ເຮົາມາເບິ່ງມຸມມອງຂອງຝຣັ່ງແດ່ເນາະ ວ່າເຂົາເຈົ້າຄິດແນວໃດກັບຄົນລາວເນາະ. ເຂົາບອກວ່າຄົນລາວເນີ້ຍເປັນຄົນທີ່ບໍ່ຄ່ອຍຮັກສາຄຳເວົ້າປານໃດ, ໄມ່ຄ່ອຍຈະຮັກສາຄຳພູດ. ຄືລາວເປັນອາຈານສອນຂອງຂ້ອຍເນາະ, ລາວກໍມາເລົ່າໃຫ້ຂ້ອຍຟັງວ່າ ກ່ອນເລີກຫ້ອງລາວກໍໄດ້ບອກນັກຮຽນໝົດທຸກຄົນວ່າ ວັນເສົານີ້ເນີ້ຍມີຜູ້ໃດວ່າງແດ່, ອາຈານເນີ້ຍຊິພາໄປເຮັດຂະໜົມເຄ້ກ ຫຼືວ່າຂະໜົມຄຸກກີ້ຢູ່ເຮືອນຂອງລາວນີ້ເນາະ. ລາວກໍໄດ້ຖາມນັກຮຽນ, ລາວໄດ້ເຊີນນັກຮຽນໝົດທຸກຄົນນີ້ແຫຼະຢູ່ໃນຫ້ອງເນາະ. ນັກຮຽນເຂົາເຈົ້າກໍຕອບວ່າ ເອີ ທັນ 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 ໄປ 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 ຫຍັງຈັ່ງຊີ້ເນາະ. ພໍຮອດວັນເສົາປຶບ ລາວກໍກຽມແປ້ງ ກຽມອາຫານທີ່ລາວຈະແຕ່ງສູ່ນັກຮຽນເນາະ, ຊິຊວນນັກຮຽນແຕ່ງຫັ້ນແຫຼະ. ກໍນັດກັນ 9 ໂມງເນາະ ວ່າໃຫ້ມາ. ລາວກໍຖ້າຈົນຮອດແບບ 9 ໂມງເນາະ, ຄືປົກກະຕິແລ້ວຕ່າງປະເທດເຂົາເຈົ້າຈະມາກ່ອນໝູ່ແມ່ນບໍ່? ຖ້າຮອດ 9 ໂມງບໍ່ເຫັນມາ, ຖ້າເລີຍໄປຮອດ 10 ໂມງກໍບໍ່ເຫັນມາອີກ, ຖ້າໄປຮອດ 11 ໂມງກໍບໍ່ເຫັນມາອີກ. ລາວແປກໃຈນະ, ເຮີ້ຍ ວ່າເປັນຫຍັງນັກຮຽນບໍ່ມາ? ລາວສາກໍໄປຢູ່ລາວໃໝ່ແດ່. ເອີ ຮັກສາຄຳເວົ້າແດ່ເດີ.